ວິທີເພີ່ມມູນຄ່າໜໍ່ໄມ້ລ້ຽງລູກ ໃຫ້ສາມາດຂາຍໄດ້ໜໍ່ລະ 500,000 ກີບ. ທຳອິດເຮົາກະສັງເກດເບິ່ງໜໍ່ໄມ້ມັນເກີດຂຶ້ນມາແລ້ວ ມັນມີຄວາມສູງປະມານ 1 ແມັດ ແລ້ວເຮົາກະເອົາເຊືອກຟາງມາມັດ ມັດໜວມໄວ້ ໜວມໄວ້ເພື່ອບໍ່ໃຫ້ມັນຂຶ້ນສູງ ໃຫ້ມັນຢູ່ຕ່ຳ ມັນສະດວກໃນການເຮັດ ວ່າມັນຈະງ່າຍ ມັນຕ່ຳ. ໃນເມື່ອວ່າເຮົາເອົາເຊືອກຟາງມາໜວມໄວ້ໃນນີ້ແລ້ວເນາະ ໜວມໄວ້ໃນນີ້ແລ້ວ ມັນກະຊິປົ່ງແໜງຢູ່ຕາມແຕ່ລະຂໍ້ມັນເນາະ ປົ່ງແໜງປົ່ງງ່າອອກມາແຕ່ລະຂໍ້ ມັນຈຶ່ງສະດວກໃນການໜວມໃຫ້ມັນຕ່ຳນີ້ມີສອງຈຸດປະສົງ. ຈຸດປະສົງອັນທີໜຶ່ງລະໃຫ້ມັນຕ່ຳ ມັນສະດວກໃນການ ເວລາເຮົາທີ່ຈະການແໜງການກິ່ງມັນເອົາໄປປັກຊຳເນາະ. ຈຸດປະສົງອັນທີສອງ ໂດຍທຳມະຊາດຂອງຕົ້ນໄມ້ແລ້ວເນາະ ມັນໂຄ່ນ ມັນລົ້ມ ມັນເນີງເນາະ ມັນກະຢ້ານມັນຕາຍ. ສະນັ້ນມັນຈຶ່ງຕ້ອງໄດ້ອອກແໜງອອກໜໍ່ ຫຼືວ່າເກີດກິ່ງໄມ້ເພື່ອບໍ່ໃຫ້ມັນຕາຍເນາະ ເພື່ອຢາກຂະຫຍາຍພັນມັນໂດຍທຳມະຊາດຂອງມັນເນາະ. ສະນັ້ນມັນໜວມລົງມາ ມັນເນີງໃນນີ້ແລ້ວ ມັນກະຟ້າວຮີບຮ້ອນ ປົ່ງແໜງປົ່ງງ່າອອກມາເນາະ. ພາຍຫຼັງໜໍ່ໄມ້ມັນອອກແໜງອອກງ່າແລ້ວ ເຮົາກໍມາກຽມຍອງໝາກພ້າວເອົາໃສ່ຖົງມັດ ແລ້ວກໍມາປາດເຄິ່ງກາງຂອງຖົງນີ້. ຫຼັງຈາກປາດຖົງຢາງແລ້ວ ເຮົາກໍເອົາຖົງຢາງທີ່ມີຍອງໝາກພ້າວຢູ່ຫັ້ນ ມາມັດໃສ່ແຕ່ລະງ່າແຕ່ລະແໜງຂອງໜໍ່ໄມ້ບ່ອນທີ່ເຮົາໜວມໃຫ້ມັນເນີງໄວ້ນີ້ ເຮັດແຕ່ລະແໜງແຕ່ລະແໜງ. ໜໍ່ໜຶ່ງຊິໄດ້ປະມານ 10 ຫາ 12 ແໜງເນາະ. ເຮົາເອົາອັນຖົງຍອງໝາກພ້າວມາມັດໃສ່ນີ້ ເພື່ອໃຫ້ມັນເກີດຮາກເນາະ. ໃນເມື່ອມັນເກີດຮາກແລ້ວ ໃຫ້ຮາກມັນເປັນສີເຫຼືອງເນາະ ເຊິ່ງມັນສາມາດຫາກິນອາຫານໄດ້ເອງ. ເຮົາຈຶ່ງຕັດເອົາໄປປັກຊຳໃສ່ຖົງຢາງ. ຫຼັງຈາກໃສ່ຖົງຢາງແລ້ວໄດ້ປະມານ 2 ຫາ 3 ເດືອນ ເຮົາຈຶ່ງສາມາດນຳໄປປູກລົງດິນໄດ້ ມັນຈຶ່ງບໍ່ຕາຍເນາະ. ສະນັ້ນຈຶ່ງເຮັດແບບນີ້ ມັນຈຶ່ງສະດວກໃນການເອົາໄປປູກ ເອົາໄປປັກຊຳ ມັນຈຶ່ງງ່າຍ. ພາຍຫຼັງທີ່ອັນໄທເຮົາການແລ້ວໄດ້ປະມານ 2-3 ເດືອນ ຮາກມັນເປັນສີເຫຼືອງແລ້ວ ເຮົາກໍຕັດເອົາຈາກອັນບ່ອນເຮົາການຫັ້ນ ມາຊຳໃສ່ກະຖັງທີ່ອັນເຮົາກະກຽມໄວ້ນີ້ ຫຼືວ່າຜູ້ໃດບໍ່ມີກະຖັງອັນນີ້ກະສາມາດຊື້ຖົງຢາງກາເບຍຫັ້ນມາປັກຊຳໄວ້ແນວນີ້ເນາະ. ຫຼັງຈາກນັ້ນແລ້ວເຮົາກະສາມາດຂາຍໄດ້ເນາະ ອັນເບຍໜຶ່ງ 50,000 ກີບ. ອັນນີ້ລະແມ່ນຖືວ່າໄດ້ເອົາມາໃສ່ກະຖັງນ້ຳດື່ມເກົ່າ ທີ່ໂຮງງານນ້ຳດື່ມເຂົາເຈົ້າໄດ້ຖິ້ມແລ້ວ ມັນແຕກແລ້ວ ເຮົາເອົາມານຳໃຊ້ໃຫ້ມັນເປັນປະໂຫຍດເນາະ. ເອົາມາກາ ເຮັດຖັງກາເບຍໜໍ່ໄມ້ລ້ຽງລູກ ແລ້ວເພື່ອຂາຍເນາະ ເບຍລະ 50,000 ກີບເດີພີ່ນ້ອງເດີເນາະ. ອັນນີ້ແມ່ນຖືວ່າອັນມັນອອກຮາກຫຍັງແລ້ວ ເຮົາຕັດມາຊຳແບບນີ້ເນາະ. ຫຼັງຈາກນັ້ນແລ້ວເຮົາກໍ ມັນປົ່ງໃບປົ່ງຍອດແບບນີ້ແລ້ວ ເຮົາກໍສາມາດຂາຍໄດ້ເບຍໜຶ່ງ 50,000 ກີບ. ສະນັ້ນແລະເຮົາສາມາດເພີ່ມມູນຄ່າໜໍ່ໄມ້ລ້ຽງລູກໜໍ່ໜຶ່ງເນາະ ໄດ້ 500,000 ກີບ. ໜໍ່ໄມ້ລ້ຽງລູກ ອັນ ສາມາດຂາຍໄດ້ໜໍ່ໜຶ່ງ 500,000 ກີບເດີພີ່ນ້ອງເດີເນາະ. ສົນໃຈໂທມາເລີຍ 22328586 ພໍ່ໃຫຍ່ແກດເດີ.